ຄົວເພິ່ນແຫຼະພີ່ນ້ອງ. ມື້ນີ້ບໍ່ໄດ້ໄປຫາກິນຫຍັງບໍ່ນ້ອງປີ? ບໍ່ໄດ້ໄປບໍ່? ອາບນ້ຳເມືອແລ້ວພີ່ນ້ອງ. ພໍ່ເຖົ້າເພິ່ນສານ ສານຫຍັງເອີ້ນ? ສານຫຍັງເຈົ້າເອີ້ນ? ສານປາເດີ. ບ່ອນຕຳເຂົ້າຕຳນ້ຳ ນີ້ ອີກມຸມໜຶ່ງຂອງໝູ່ບ້ານພີ່ນ້ອງ. ສະບາຍດີ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍພາທ່ຽວພາເລາະຊົນນະບົດພີ່ນ້ອງ. EP ນີ້ບ່າວຈອຍເດີນທາງເຂົ້າສູ່ໝູ່ບ້ານໃນຊົນນະບົດລາວ ເຂດເມືອງເຊໂປນ ແຂວງສະຫວັນນະເຂດພີ່ນ້ອງເນາະ. ຊົມວິຖີຊີວິດຂອງພໍ່ແມ່ພີ່ນ້ອງຊົນເຜົ່າບຣູ ຊົນເຜົ່າຕຣີ ເຂດເມືອງເຊໂປນ ຫຼືວ່າຊົນເຜົ່າກຸ່ມນ້ອຍເນາະພີ່ນ້ອງ ຫຼືຊິວ່າອີກໜຶ່ງວ່າຊາດຕິພັນ ກຸ່ມຊາດຕິພັນເນາະພີ່ນ້ອງ. ຊົມວິຖີຊີວິດຄວາມເປັນຢູ່ຂອງເຂົາເຈົ້າໃນຊົນນະບົດ ໝູ່ບ້ານທີ່ບໍ່ມີໄຟຟ້າພີ່ນ້ອງ ໝູ່ບ້ານທີ່ບໍ່ມີສັນຍານອິນເຕີເນັດພີ່ນ້ອງ ບໍ່ມີນ້ຳປະປາ ແຕ່ເຂົາເຈົ້າໃຊ້ຊີວິດແບບຢູ່ແບບພໍພຽງເນາະ ຫຼືວ່າມີວິຖີຊີວິດແບບໃດ ທ່ານຜູ້ຊົມເຂົ້າໄປຕິດຕາມຊົມກັນເລີຍ. ເຂົ້າມາກໍໄດ້ຍິນສຽງກະໂຫຼງງົວເກງເກງເລີຍເນາະ. ພໍ່ເຖົ້າເພິ່ນສານ ສານຫຍັງເອີ້ນ? ສານຫຍັງເຈົ້າເອີ້ນ? ສານປາເດີ. ຫຼົກຕວຍ ເຮັດເອົາຫຼົກຕວຍ ຫຼົກຕວຍຄອກໄກ່. ເອີ ຫຼົກໄກ່. ເອີ ຫຼົກໄກ່. ໃຫ້ໄກ່ເຂົານອນນີ້ບໍ່? ເອີ ນອນນີ້. ໂອ້ ໃຫ້ນອນບໍ່ ໃຫ້ໄຂ່ຢູ່ນີ້? ໃຫ້ນອນກໍໄດ້ ໃຫ້ໄຂ່ກໍໄດ້. ໂອ້ ໄຂ່ກໍໄດ້ ນອນກໍໄດ້. ເອີ ນອນກໍໄດ້. ຫຼົກໄກ່ ສານເຂົ້າຄອກໄກ່ເພິ່ນເອງພີ່ນ້ອງ. ເອີ ສານຫຼົກໄກ່ຄອກໄກ່ຫັ້ນລະ ສານເອງ. ເອີ ສານເອງ. ອັນນີ້ພໍ່ຕົ້ມພາກັນມາແຕ່ໃສນີ້ ກະດະກະດໍແທ້? ມາແຕ່ລວມແມ່ນເນາະ. ຄຣິສຕຽນພີ່ນ້ອງ ຄຣິສຕຽນ. ໝູ່ບ້ານເຂົາເຈົ້າພີ່ນ້ອງ ນີ້ຄືອີກໝູ່ບ້ານໜຶ່ງພີ່ນ້ອງ ໝູ່ບ້ານຊົນນະບົດ ເຮືອນເພິ່ນກໍກະປົບກະແປັບ ບໍ່ແມ່ນບ້ານຜູ້ສາວບໍ່ນີ້ເນາະ ກະຕ໊ອບນະ ກະຕ໊ອບຜູ້ສາວບໍ່ນ້ອຍໆ. ກະຕ໊ອບນ້ອຍໆ ສ່ວນຫຼາຍຈະເປັນກະຕ໊ອບຜູ້ສາວ ແມ່ໝ້າຍ ແມ່ຮ້າງນາງໝ້າຍເດ້ພີ່ນ້ອງເອີຍ. ຢູ່ກະທ່ອມພຸ້ນກະ ຢູ່ໃຜຢູ່ລາວໄປນັ້ນແຫຼະພີ່ນ້ອງ. ໝູ່ບ້ານທີ່ຢູ່ລຶກລັບກາງປ່າພີ່ນ້ອງ. ບ່ອນນີ້ບ່ອນຕຳເຂົ້າ ຕຳແລ້ວແລ້ວບໍ່? ເມືອມ ໂອ້ ບໍ່ທັນຊ້ຳເນາະ ບ່ອນເພິ່ນຕຳເຂົ້າແລ້ວແຫຼະພີ່ນ້ອງ. ເບິ່ງເພິ່ນລຳລຽງອາວຸດເພິ່ນກະ ຈັດສັນອາວຸດເອົາໄວ້. ວ້າ ກ້ຽງຄັກຂະໜາດ. ບ່ອນຕຳເຂົ້າຕຳນ້ຳ ນີ້ ໃນໝູ່ບ້ານທີ່ບໍ່ມີໄຟຟ້າ ຕຳເອົາແລ້ວພີ່ນ້ອງ. ເບິ່ງການໃຊ້ງານ ເຫຼື້ອມຄັກປານຫຍັງພີ່ນ້ອງ. ໂອ້ ໄປຖາມຈະນັ້ນລະ ເປັນແບບເລື່ອງວຽກກອງຈາກການແມ່. ອີກມຸມໜຶ່ງຂອງໝູ່ບ້ານພີ່ນ້ອງ. ໂອ້ ທາງນັ້ນໜຶ້ງເຂົ້າຢູ່ ຄ້າງໝໍ້ເຂົ້າເລີຍເທິງເຮືອນ. ເຮືອນກໍກະຕ໊ອບກະແຕັບພີ່ນ້ອງ ຫຼັງບໍ່ໃຫຍ່ບໍ່ໂຕ. ບໍ່ຄືອີກໝູ່ບ້ານໜຶ່ງ ໝູ່ບ້ານຈະຫຼັງນ້ອຍໆເນາະ. ເຂົາເຈົ້າກໍມີການສ້າງບ້ານສ້າງຫຍັງໃໝ່ຢູ່ພີ່ນ້ອງ. ນີ້ໝູ່ບ້ານແຕ່ດົນແລ້ວ ແບບບ້ານໂຕນີ້ບ້ານສ້າງແຕ່ດົນແລ້ວ ເພາະວ່າໂຕນີ້ຫາກໍເຮັດໃໝ່ໆເລີຍນີ້ພີ່ນ້ອງ. ອັນນີ້ສ່ວນຫຼາຍຈະເນັ້ນໃສ່ຫວາຍໃສ່ເຄືອ ພີ່ນ້ອງ ແທບຈະບໍ່ເຫັນຕະປູເລີຍເດ້ນີ້ພີ່ນ້ອງ ຕະປູກໍໜ້ອຍເພິ່ນໃສ່ນະ. ເບິ່ງເພິ່ນຂັດກັນນີ້ພີ່ນ້ອງ ຫວາຍທັງໝົດເດ້ນີ້. ໃຫຍ່ເນາະ ເຮືອນຫຼັງນີ້ພີ່ນ້ອງ ບ້ານຫຼັງນີ້. ໂອ້ ມີເກີຍມີຊານມີຫຍັງອີກເດ້ພີ່ນ້ອງ. ໂອ້ ງາມໃດ໋ລາວເຮັດນີ້ເນາະ ພຽງແຕ່ວ່າເພິ່ນກໍບໍ່ໄດ້ມີຫຍັງ. ເຮົາວ່າງາມເດ້ໃນສາຍຕາ ບ່າວຈອຍມັກເດ້ພີ່ນ້ອງ. ມີເຮືອນຄົວພ້ອມ ການຈັກສານ ການສານກໍງາມ ໜາແໜ້ນແຂງແຮງເດ້ພີ່ນ້ອງ. ເສົານີ້ຫຼາຍແລ້ວ ບໍ່ເວົ້າແລ້ວເສົານີ້ ເພິ່ນສ້າງ. ໝູ່ບ້ານແຫ່ງນີ້ຕິດແຄມແມ່ນ້ຳເຊພີ່ນ້ອງ ແມ່ນ້ຳໃຫຍ່. ສັງເກດວ່າຊາວບ້ານຈະມັກສ້າງບ້ານຕິດກັບແມ່ນ້ຳພີ່ນ້ອງ. ເຮົາມາກໍທາງພຸ້ນລະພີ່ນ້ອງ ຂີ່ລົດມໍເຕີໄຊເລາະມາ. ຖ້າຍາມນ້ຳຫຼາຍໆກໍໄດ້ຂີ່ແພເນາະ ຂ້າມມາ. ຊາວບ້ານເພິ່ນກໍອາໄສແມ່ນ້ຳແຫ່ງນີ້ແຫຼະອາບ ເປັນຫຼັກໆກໍຄືອາບຫັ້ນແຫຼະພີ່ນ້ອງ. ສ່ວນນ້ຳກິນກໍຈະໃສ່ໝູ່ບ້ານອີກບ່ອນໜຶ່ງເນາະ. ນ້ຳອາບຢູ່ນີ້ ນ້ຳອາບນ້ຳໃຊ້ພີ່ນ້ອງ ຊັກເສື້ອຜ້າ ຫາຢູ່ຫາກິນ ແຫຼ່ງນີ້ເນາະ. ໝູ່ບ້ານເຂົາເຈົ້າຢູ່ນີ້ພີ່ນ້ອງ ໝູ່ບ້ານ EP ກ່ອນເຮົາຖ່າຍຢູ່ເທິງພຸ້ນ ສອງໝູ່ບ້ານທີ່ອາໄສຢູ່ຕິດກັບແມ່ນ້ຳເຊສະໝູນ ເມືອງເຊໂປນເນາະພີ່ນ້ອງເນາະ. ດຽວເຮົາຊິຍ່າງເລາະເຂົ້າໄປນີ້ພີ່ນ້ອງ ມັນງາມມຸມນີ້. ໝູ່ບ້ານຕິດແມ່ນ້ຳເນາະ ບໍ່ມີໄຟຟ້າ ບໍ່ມີສັນຍານອິນເຕີເນັດພີ່ນ້ອງ ບໍ່ມີນ້ຳປະປາ. ຊາວບ້ານເພິ່ນກໍຢູ່ກັນແບບນີ້ແຫຼະ ຢູ່ກັນແບບລຽບງ່າຍ ວ່າຊັ້ນຊະ. ໝູ່ບ້ານດັ້ງເດີມພີ່ນ້ອງ. ແຕ່ກ່ອນບໍ່ໄດ້ເຫົ່າເດ້ໝານີ້. ໝາເຕັມບ້ານເຕັມຊ່ອງເຂົາລ້ຽງ. ງຽບເນາະໝູ່ບ້ານນີ້ພີ່ນ້ອງ ບໍ່ຫຼາຍເດ້ໝູ່ບ້ານ ບໍ່ຫຼາຍຫຼັງຄາ ປະມານ 10 ກວ່າຫຼັງຄາເຮືອນພີ່ນ້ອງ. ງົວຫຼາຍບ້ານ. ໜຶ້ງເຂົ້າບໍ່? ໂອ້ໂຫ ໜຶ້ງເຂົ້າຍາມແລງພີ່ນ້ອງ. ເຮືອນຄົວເພິ່ນນະ ອັນນີ້ເຮືອນເພິ່ນພີ່ນ້ອງ. ເຂົ້າລາວຂາວດີ ເຂົ້າຕຳເອົາບໍ່ ຫຼືເຂົ້າຊື້ນີ້? ເຂົ້າຊື້. ຮະ? ຊື້ຢູ່ຕະຫຼາດ. ແມ່ນເຂົ້າຊື້ ເພາະວ່າຄັນເຂົ້າຕຳຈະບໍ່ຂາວແບບນີ້. ນ້ອງປີພີ່ນ້ອງ ສາວລາວໃນຊົນນະບົດ. ມື້ນີ້ບໍ່ໄດ້ຕຳເຂົ້າບໍ່? ໝົດແລ້ວບໍ່ເຂົ້າຕຳ? ເຈິງເລີຍເນາະ ສະນວນນີ້ເນາະ ຊື້ເອົາແລ້ວພີ່ນ້ອງ. ເຮືອນຄົວເພິ່ນແຫຼະນີ້ພີ່ນ້ອງ. ມື້ນີ້ບໍ່ໄດ້ໄປຫາກິນຫຍັງບໍ່ນ້ອງປີ? ບໍ່ໄດ້ໄປບໍ່? ເຂົ້າກິນ ຈັກຄົນກິນນີ້ນ້ອງປີ? ຈັກຄົນກິນນະ? ເສຍນະ ເຈັດຄົນ ເຈັດຄົນ. ໂອ້ໂຫ ເບິ່ງສະພາບເຮືອນລາວກໍພີ່ນ້ອງ ເຮືອນຄົວເພິ່ນກໍ ກະບຸງກະຕຸງກະຕາເຕັມໝົດເຄື່ອງຂອງ ພີ່ນ້ອງ. ເຮືອນເພິ່ນນ້ອຍໆນີ້ເດ້ ເຫັນແລ້ວກໍໜ້າສົງສານອີກພີ່ນ້ອງ. ແຕ່ວ່າເພິ່ນຢູ່ໃນພີ່ນ້ອງ ຢູ່ຊົນນະບົດພີ້. ແມ່ນຫຍັງນະ ນ້ອງປີ ຖືຫຍັງໄປນະ? ເບິ່ງ ເຫັດຫຍັງນະ? ເບິ່ງດູ ແມ່ນເຫັດປວກບໍ່? ໂອ້ ເຫັດປວກນີ້ເນາະ ໄປລ້າງເຫັດ. ຝົນຊິຕົກແລ້ວພີ່ນ້ອງ ຕາມນ້ອງເພິ່ນໄປເບິ່ງບ່ອນເຂົາລ້າງເຫັດກ່ອນ ບ່ອນພີ່ນ້ອງລ້າງເຫັດພີ່ນ້ອງ. ໜຶ້ງເຂົ້າຄ້າງໝໍ້ເຂົ້າໄວ້ ນ້ອງເພິ່ນກໍມາລ້າງເຫັດຕໍ່ເນາະ. ໂອ້ ນ້ຳໄຫຼບໍ່ແຮງເນາະ. ອໍ ຕົວດອກເຫັດໃຫຍ່ເດ້. ບ້ານເຈົ້າເອີ້ນເຫັດຫຍັງນີ້? ບ້ານເຈົ້າເອີ້ນເຫັດຫຍັງ? ເຕ້ຍຫຍັງ? ເຕ້ຍກະຈູດ. ເຕ້ຍກະຈູດ. ແມ່ນເຫັດປວກບ້ານເຮົາບໍ່ພີ່ນ້ອງ? ໃຫຍ່ເນາະເຫັດນີ້. ເປັນເຫັດປວກແລ້ວມັນຈະຄືເຫັດປວກ. ເຫັດປວກຄືຫຍັງ? ເຫັດປວກ ເຫັດປວກຊ້າງບໍ່? ເຫັດປວກຫຍັງພີ່ນ້ອງ? ນ້ອງເພິ່ນລ້າງເຫັດແລ້ວກໍຊິຕັກນ້ຳເມືອພີ່ນ້ອງ. ໃຊ້ມີດເນາະມານີ້ ນ້ອງປີ. ລ້າງເຫັດ ຫອມ ໂອ້ ເຫັດປວກແລ້ວ ອັນນີ້ຫອມນີ້. ນີ້ ແມ່ນບໍ່ເຫັດປວກ? ໂອ້ຍ ເຫັດປວກຈະອ່ອນເດ້. ເຫັດປວກຍັງຄືໃຫຍ່ແທ້. ເຫັດປວກຕາບ ເຫັດປວກໃຫຍ່. ຄັກກະເລີຍ. ໂອ້ ຈະໄດ້ກິນແລ້ວແຊບອີ່ຫຼີນ້ອງປີ. ເຕ້ຍຈູດ ເພິ່ນວ່າເຕ້ຍຈູດ. ເຫັດປວກໃຫຍ່. ໂອ້ ເຫັດປວກເນາະ ເຂົາວ່າຄືເຫັດປວກ. ເຫັດປວກ ເຫັດປວກດອກໃຫຍ່ໆຫັ້ນເດ້. ແຊບກັນບໍ່ເຫັດປວກ? ໂອ້ຍ ໂຕນີ້ແຫຼະເຫັດແຊບ. ໂອ້ ຕຸ້ຍໆເນາະ. ໄປ ຂາຍຊະ 50 ພັນນີ້ ເພື່ອຊິໄດ້ກິນເນາະລາວກະ. ໂອ້ຍ ອາຫານແຊບ. ຫາບນ້ຳເມືອແລ້ວພີ່ນ້ອງ. ລ້າງເຫັດແລ້ວ ແລ້ວກໍຕັກນ້ຳເມືອບາດນີ້ ແກງກິນເນາະ ມື້ແລງເນາະ ຈັກໜ້ອຍເນາະ ໜຶ້ງເຂົ້າແລ້ວ. ໂອ້ຍ ມີແຕ່ຄົນບໍ່ໃສ່ເສື້ອຜ້າ ໃນບ້ານເພິ່ນນະພີ່ນ້ອງ. ຕັກນ້ຳຂຶ້ນເຮືອນ ເຮືອນແລ້ວ. ນີ້ຄືບ້ານນ້ອງເພິ່ນນະພີ່ນ້ອງ. ເຮົາເດີນທາງອອກຈາກໝູ່ບ້ານເຂົາເຈົ້າກ່ອນພີ່ນ້ອງ. ແຕ່ຄົນອາບນ້ຳ ເຂົາຕັນນ້ຳໄວ້ເລີຍເນາະ ມັນຈະເລິກເລີຍ ເລິກເລີຍ ເຂົາຕັນໄວ້ເດ້ ເດ້ຫີນ ຮະ ແມ່ນບໍ່? ເຢັນຂະໜາດ. ໂອ້ ຊາຍນີ້ໄປເຮັດເຮືອນນີ້ເນາະ ເນາະ. ຂັບລຸຍໄປນີ້ລະພີ່ນ້ອງ. ຄາບໍ່? ພໍແຕ່ປູທາງຂຶ້ນພີ່ນ້ອງເອີຍ. ໝູ່ບ້ານໃນຊົນນະບົດກໍປະມານນີ້ແຫຼະພີ່ນ້ອງ. ມາໃສເດ້ຊາວບ້ານເພິ່ນ. ຈູຕະແຫຼະ ຮະ? ໂຣມ ໂຣມຄືໄປລວມເນາະ ໄປລວມຢູ່ບ້ານອື່ນ. ໂອ້ ຍ່າງໄປຊິເມືອຕະແຫຼກນີ້ບໍ່? ຢູ່ຕະແຫຼກ ຢູ່ແຫຼະ ເປັນຕະແຫຼກບໍ່? ລວມແຕ່ຕະກອກ ຕະກອກພຸ້ນ. ເອົາ ມາແຕ່ລວມພີ່ນ້ອງ ວັນອາທິດ. ຊາວບ້ານເພິ່ນເຂົ້າສາສະໜາຄຣິສຕຽນໄດ໋ນີ້ພີ່ນ້ອງ ຈາກສາສະໜາຜີມາຖືສາສະໜາຄຣິສຕຽນເນາະ ຈະໄປລວມແບບນີ້ແຫຼະທຸກວັນອາທິດ. ໂອເຄພີ່ນ້ອງ ຄລິບວິດີໂອນີ້ເຮົາຈົບໄວ້ສ່ຳນີ້ເດີ ດຽວເຮົາຊິໄປອີກໝູ່ບ້ານໃໝ່ ລໍຕິດຕາມຊົມໝູ່ບ້ານໃໝ່ພີ່ນ້ອງ. ໂອ້ ມື້ດຽວເລີຍ.